ຄືປົກກະຕິ ຄືຄວາມໝາຍຂອງທອງໃສ ເປັນລູກຂອງນ້ຳຝົນນີ້ ລາວກໍຊິລ້ຽງຊິເບິ່ງຄືລູກຂອງລາວ ໃນເມື່ອຖ້າວ່າເລີກກັນຫັ້ນນະ ລາວກໍຢູ່ນຳເຂົາມາດົນແລ້ວ ກໍຮັກຄືລູກ ລາວວ່າຫັ້ນນະ ແລ້ວກໍຊິເບິ່ງແມ່ເຖົ້າ ເພາະວ່າຢູ່ນີ້ ຖ້າຜູ້ເຖົ້ານັ້ນກໍ ຖ້າມັນໄປຈິງກໍ ລາວກໍໄປເຮັດນຳລາວກໍໄດ້ ເຮັດທານຫຍັງກໍໄດ້ ລາວບອກນະບໍ່? ລາວບອກຢູ່. ໂອ້ ຖ້າວ່າເມຍໄປນະ ພໍ່ເຖົ້າໃຫ້ໄປເຮັດວຽກນຳລາວ. ໂດຍ ເຮັດຢູ່ ຈະມາເຮັດກັນ ລາວບອກຢູ່. ໂອ້ ລາວກໍດີຢູ່ໄດ໋ ທາງພໍ່ເຖົ້ານີ້ ກໍເບິ່ງເອົາ ຄືເພິ່ນບອກຫັ້ນແຫຼະ ຄັນເຮົາດີນຳພໍ່ນຳແມ່ກໍ ເຈົ້າກໍ ມື້ນີ້ ບັດນີ້ຄືຊິບໍ່ມີນ້ຳຕາເລີຍລະເນາະ ທອງໃສເນາະ ໄຫ້ອອກເບິດລະມື້ນັ້ນເນາະ. ໂດຍ. ເຈັບເບິດແຕ່ມື້ນັ້ນແຫຼະ ມື້ນີ້ບໍ່ຕ້ອງມີນ້ຳຕາ ໄວ້ໄຫ້ນຳຄົນທີ່ວ່າ ທີ່ເຂົາຮັກເຮົາທີ່ສຸດ ທີ່ວ່າ ໂອ້ ແມ່ນບໍ່? ພໍແລ້ວແມ່ນບໍ່? ບໍ່ໃຫ້ມີນ້ຳຕາອີກແລ້ວ. ເຂັ້ມແຂງເດີ ແຄ່ແຫຼະ ບອກໃຈໄດ້ວ່າຕະຫຼອດວ່າ ຄ່ຳໆກໍຢາກເລີກ. ອ່ະ ເບິ່ງກ້ອງນຳພຸ້ນ ຜິດນິດດຽວ ຜິດນິດດຽວກໍຢາກເລີກ. ເອົາແຫຼະ ເຮົາເຮືອນ ເຮົາວ່າຈະເລີກແລ້ວກໍເລີກກໍເລີກນະ ວ່າຕາມໃຈຊິຕ້ອງການ ເຮົາວ່າ ເມື່ອຍແລ້ວ ພໍແລ້ວ ລູກເວົ້າຄືນ. ໂອ້. ແລ້ວກໍສູ້ໆ ໄວ້ບັດນີ້ກໍ ຕໍ່ກັນອີກ ລູກກໍເຮັດ ໜ້າກໍເຮັດນຳ ບໍ່ເຮົາເຮັດດອກ ບໍ່ໃຫ້ລາວອຸກດອກ ດຳ ດຳຜູ້ດຽວຄືກັນ ບໍ່ດຳມັນຊິໄປກະ ເຈົ້າກໍຄ່ອຍເວົ້ານຳລາວ ແມ່ເຖົ້າ ກໍອີ່ຕົນລາວຫັ້ນແຫຼະ. ລູກກໍ ກໍຍັງດີທີ່ວ່າລາວບໍ່ຄຽດ ເຈົ້າບໍ່ຮ້າຍລາວ ອີ່ຕົນລາວ ລູກກໍບໍ່ໄດ້ຮ້າຍ ຂະໜາດທາງເມຍນະກໍບໍ່ເຄີຍຮ້າຍດອກ ຍັງແຕ່ວ່າມັນເຮັດເກີນຫຼາຍກໍ ມັນກໍຮັບບໍ່ໄດ້ ລູກກໍຮັບບໍ່ໄດ້ ເກີນຫຼາຍກໍ ຮັບບໍ່ໄດ້ກໍຢ່າ ເຮົາກໍຢູ່ເຮືອນເຮົານີ້. ໂດຍ. ເຮົາບໍ່ຕ້ອງໜີໄປໃສ ໃນເມື່ອເຮົາບໍ່ໄດ້ເຮັດຫຍັງຜິດ. ເພິ່ນເວົ້າມາແຕ່ເນາະ ຄົນບໍ່ເຄີຍໄປນະ ໃຫ້ລາວບໍ່ສົງໄສກໍໄດ້ແທ້ນະ. ຕົບສົ່ງຢູ່ເຢັນເມຍ ຕາກແມ່ນລະ ພັດລົມປັດໃຫ້ມັນແຫ້ງໄວ້ ແຫ້ງໆ ໃຫ້ໄປໃສທາງນັ້ນ ໄປໃສວ່າແຫ້ງໆ ເລັວນະ. ບໍ່ເປືອງໝາກໄຜ່ນະ ມັນພັດລົມພັດນະ. ໂອ້ ເປີດພັດລົມກາງຄືນເລີຍ. ພັດສົ່ງຂະຫຍາວນີ້. ເອີ ເພິ່ນຕາກສົ່ງໃສ່ພັດລົມ. ເອີ ລູກວ່າຊິໄປໃສ ນັ້ນແຫຼະ ມັນໃຫ້ມັນແຫ້ງເລັວນະລູກ. ໄປ ຢ່າໄປນັ່ງນຳກັນ. ບໍ່ເຊື່ອກໍເຄີຍເຮັດດອກນັ້ນນະວ່າ. ໂອ້ ແບບແຕ່ເກົ່າເຄີຍເຮັດຢູ່ບໍ່ແບບນະ? ບໍ່. ຄືນນີ້ຕາກສົ່ງໃສ່ພັດລົມເລີຍ. ໂດຍ ມັນກໍແປກ ແຕ່ມັນໄປຊີ້ແຫຼະ ລູກກໍແປກວ່າແລ້ວ ມາຄິດແລ້ວວ່າ ບໍ່ຈັກຄວາມຊິເວົ້າ ແມ່ຕູ້ເອີຍ. ເມື່ອຍແລ້ວ ກັບມາກໍລູກກໍເມື່ອຍແລ້ວ. ທີ່ທອງໃສເວົ້າ ລາວເມື່ອຍ ລາວເມື່ອຍນຳໃຈແລ້ວ ລາວວ່າ ມື້ຄືນນີ້ກໍຊວນເລີກເບິດຄືນ ລາວວ່າ ບັດເລີກ ໂຕເອງຢາກເລີກກ່ອນ ພັດຢ້ານຜິດ ລາວວ່າ ຢາກຊວນໃຫ້ເລີກນຳກັນ ທອງໃສກໍເລີກ ແລະຕ່າງຄົນຕ່າງໄປຊັ້ນນະ. ອັນນີ້ເລີກກໍຄືເລີກນີ້ ລາວເລີກໄປກໍທອງໃສລາວກໍຢູ່ນີ້ ຊິໃຫ້ລາວໜີແຕ່ນີ້ບໍ່ໄດ້ ໃນເມື່ອເຈົ້າກໍຢາກຢູ່ຢູ່ບໍ່ທອງໃສ? ໂດຍ. ເພາະວ່າມັນເປັນເຮືອນຂອງເຈົ້າເດ້ອັນນີ້ ມັນເປັນຊື່ຂອງເຈົ້າ. ຢູ່ນຳລູກ ຄືຊິລູກມາກະ ລູກກະຊິລ້ຽງດູແລ ດູແລ ຄືວ່າຄືລູກເຮົານັ້ນແຫຼະ ແລ້ວກະເຄີຍຢູ່ນຳແມ່ມາ ແລ້ວກະຊິໄດ້ເນາະ ຢູ່ດິນຢູ່ບ້ານພຸ້ນ ແລ້ວກະລ້ຽງແລ້ວ ລູກເຂົາໄປເຖົ້າກະຊິຫາໄປຕຳມະຕີນັ້ນແຫຼະ. ປົກກະຕິ ຄືຄວາມໝາຍຂອງທອງໃສ ເປັນລູກຂອງນ້ຳຝົນນີ້ ລາວກໍຊິລ້ຽງຊິເບິ່ງຄືລູກຂອງລາວ ໃນເມື່ອຖ້າວ່າເລີກກັນຫັ້ນນະ ລາວກໍຢູ່ນຳເຂົາມາດົນແລ້ວ ກໍຮັກຄືລູກ ລາວວ່າຫັ້ນນະ. ແລ້ວກໍຊິເບິ່ງແມ່ເຖົ້າ ເພາະວ່າຢູ່ນີ້ ຖ້າຜູ້ເຖົ້ານະກະ ຖ້າມັນໄປຈິງກະ ລາວກໍໄປເຮັດນຳລາວກໍໄດ້ ເຮັດທານຫຍັງກໍໄດ້. ລາວບອກນະບໍ່? ລາວບອກຢູ່. ໂອ້ ຖ້າວ່າເມຍໄປນະ ພໍ່ເຖົ້າໃຫ້ໄປເຮັດວຽກນຳລາວ. ໂດຍ ເຮັດຢູ່ ຈະມາເຮັດກັນ ລາວກໍບອກຢູ່. ໂອ້ ລາວກໍດີຢູ່ໄດ໋ ທາງພໍ່ເຖົ້ານີ້ ກໍເບິ່ງເອົາ ຄືເພິ່ນບອກຫັ້ນແຫຼະ ຄັນເຮົາດີນຳພໍ່ນຳແມ່ກະ ພໍ່ແມ່ພີ່ກໍຄືຂອງເຮົາ ແບບເຮົາໄປເຮັດງານຢູ່ໄທຫັ້ນແຫຼະ ທອງໃສ ເຮົາເຮັດດີ ເຖົ້າແກ່ກໍຮັກເຮົາ ຢູ່ໃສກໍຢູ່ກັບເຮົາເຂົ້າຄົນລະ ພໍ່ເຖົ້າແມ່ເຖົ້າເພິ່ນກໍຮັກກໍແພງເຮົາ. ຄະແນນວ່າໄປຊ່ວຍເພິ່ນກໍເປັນຊ່ວຍ ຄືເພິ່ນເວົ້າຫັ້ນລະ ບໍ່ແມ່ນມື້ນີ້ບໍ່ໄປ ມື້ໜ້າໄປ ຄືລາວເວົ້າ ອັນເຮັດນານຳລາວ ລາວກໍແບ່ງເຂົ້າໃຫ້ລາວວ່າ. ໂດຍ ນີ້ກໍຊິຢາກ ລູກກໍຊິໄປແລ້ວ ວ່າຊິໄປຢູ່ນີ້ ຄ້າຍວ່າເອົາເຂົ້າສານຫຍັງໄປເຮັດດຽວ ຊິເຮັດນາເຂົາດຽວ ຊິໄປ ຖ້າຜູ້ໃດໄປຂັນນາ. ໂດຍ ໂດຍ ໂດຍ. ຂັນນາໃຫ້ພໍ່ນັ້ນແຫຼະ ແຕ່ວ່າຍັງເຫຼືອສອງໄຮ່ນະ ແບບມັນບັກຖາດນັ້ນຫຼຸດກ່ອນຈາກໄຖນະ ຈາກຂາດນະ ເລີຍວ່າບໍ່ໄດ້ ບໍ່ແລ້ວ ວ່າຊິແລ້ວມື້ວານແລ້ວ ວ່າຊິແລ້ວນະ ເຖິງຂາດເຖິງໄຖນະ. ໂດຍ. ເຈົ້າກະ ມື້ນີ້ ບັດນີ້ຄືຊິບໍ່ມີນ້ຳຕາອີກແລ້ວລະເນາະ ທອງໃສເນາະ ໄຫ້ອອກເບິດລະມື້ນະເນາະ. ໂດຍ. ເຈັບເບິດແຕ່ມື້ນັ້ນແຫຼະ ມື້ນີ້ບໍ່ຕ້ອງມີນ້ຳຕາ. ບໍ່ມີແລ້ວ. ໄວ້ໄຫ້ນຳຄົນທີ່ວ່າ ທີ່ເຮົາ ເຂົາຮັກເຮົາທີ່ສຸດ ທີ່ວ່າ ໂອ້ ແມ່ນບໍ່? ພໍແລ້ວແມ່ນບໍ່? ບໍ່ໃຫ້ມີນ້ຳຕາອີກແລ້ວ. ພໍແລ້ວ. ເຂັ້ມແຂງເດີ. ແກ່ແລ້ວ ບອກແກ່ໄດ້ເວົ້າຕະຫຼອດວ່າ ຄ່ຳສອງຄ່ຳກໍຢາກເລີກ. ອ່ະ ເບິ່ງກ້ອງນຳພຸ້ນ. ຜິດນິດດຽວ ຜິດນິດດຽວກໍຢາກເລີກ. ເອົາແຫຼະ ຂອງເຮືອນ ເຮົາວ່າເລີກແລ້ວ ເລີກກໍເລີກນະ ວ່າຕາມໃຈຊິຕ້ອງການ ວ່າເມື່ອຍແລ້ວ ພໍແລ້ວ ລູກເວົ້າຄືນ. ໂອ້ ພໍແລ້ວເຈົ້າວ່າຕິ? ພໍແລ້ວ ຕາມໝູ່ເຮັດໃສ່ ເມື່ອວ່າເຂົາຄິດວ່າເຮົາຮັກເຂົາຫຼາຍເກີນ ເຮັດໃສ່ນະ ບໍ່ໄດ້ ເຮົາຜິດບໍ່ໄດ້ ໃຈນີ້ ຕອນນີ້ໄປນີ້ກະ ຕອນນີ້ໄປນີ້ກະ ຍັງຫາກັນໄປນີ້ກະ ຕອນທ່ຽງກັນນີ້ ຊິລົງໄປເຊົ້ານີ້. ໂດຍ. ໂອ້ ເຈົ້າເຫັນບໍ່ຕອນລາວຊິລົງໄປນີ້? ລົງໄປເຫັນ ໄປຫາລາວວ່າ ໄປຫາລາວເບິ່ງດີວ່າ ມັນຊິໄປດຳນາ ທີ່ວ່າ ທີ່ເຂົາວ່າ ເອົ້າ ຈະໄປນຳກັນດຳນາ ຫາຍຂຶ້ນແດ່ວ່າ ເອົາໄປຊະ ຊິໄປເຫັນດີ. ໂອ້ ຕະບິດເຈົ້າວ່າຢາກໄປນຳ ແຕ່ເພິ່ນບໍ່ໃຫ້ໄປ. ໂດຍ. ໂອ້ ວ່າຢາກໄປດຳນາຈ້າງ ທອງໃສຢາກໄປນຳ ວ່າບໍ່ໃຫ້ໄປ. ແມ່ນຫຍັງ ວ່າ ເອົ້າ ແມ່ນຫຍັງເນາະ? ແມ່ຕູ້ກຳລັງຊິໄປນາ ມີຫຍັງເນາະ? ນີ້ໆ ຢູ່ນີ້ແຫຼະນີ້. ຊິຢືມບັນໄດ. ໂອ້ ຊິຢືມບັນໄດ. ໂອ້ຍເນາະ ແມ່ຕູ້ຊິຂຶ້ນທາງໃດບາດນີ້? ເອົາໄປຫຍັງຄັນໄດຫະ? ຊິໄປອັນນັ້ນຈານ. ໂອ້ ເອົາໄປໂລດ ລາວເອົາລົງເບິດແລ້ວບໍ່ຂອງລາວ? ພຸ້ນ ພຸ້ນທາງຫຼັງພຸ້ນ. ຄິດແລ້ວ ຄິດຜູ້ດຽວແລ້ວໄປ ຄິດຜູ້ດຽວແລ້ວວັນນີ້. ລາວຮູ້ຢູ່ບໍ່ວ່າຝົນຊິຢາກເລີກກັບເຈົ້າ? ມີຫຍັງເຈົ້າບອກລາວຕົງໆ ຄັນເຈົ້າບໍ່ບອກແລ້ວລາວຮູ້ນຳຫຼັງ ລາວຄຽດ ເຫັນບໍ່ທີ່ເວົ້າວ່າມາແລ້ວແມ່ປ່ວຍນັ້ນ ເຈົ້າບໍ່ບອກ. ໂອ້ ບໍ່ບອກ ເນາະ ຜູ້ລູກເຂີຍມັນບໍ່ຢາກບອກ ພີ່ນ້ອງ ຢ້ານແມ່ເຖົ້າຄິດຫຼາຍ. ແນວວ່າຕົກເປັນຄົນຕາຍເນາະ ແມ່ບໍ່ຄວນເວົ້າເນາະ ແນວແບບວ່າຄົນຍັງດີ ແບບວ່າໂຊນີ້ ມື້ນັ້ນແຫຼະທີ່ນ້ຳຕາທອງໃສອອກນະ ເຫຼືອໃຈແຮງວ່າຊັ້ນຊະ. ໂອ້ຍນະ ຜູ້ ເບິ່ງແນ່ ຜູ້ລຳແບກຍັງເມືອນະປ້າ ມາຍຶດຄັນໄດແມ່ຕູ້ ແມ່ຕູ້ ມາພີ້ ມານັ່ງພີ້. ເຈົ້າຢ່າບໍ່ໄດ້ກໍໃຫ້ເດີ ບໍ່ໄດ້ເດີ. ລາວວ່າຢາກຂຶ້ນນີ້ ຂຶ້ນກົກເສົາລາວວ່າ. ແມ່ນຫຍັງຄືຍ່າງດຸແທ້ບາດນີ້? ຮະ? ດຽວນີ້ນະ ນາງຝົນນະ ລາວຊິຢາກເລີກກັບທອງໃສ ຢາກປະກັບທອງໃສ ຢ່າລາວເດີ. ເອົາທີ່ໃຈມັນ ລາວກໍເປັນເວົ້າບໍ່ ບໍ່ຈັກຄວາມເວົ້າເນາະ. ຢ່າແຫຼະ ເພິ່ນ ປະຜົວມາຫັ້ນ ຄືນນີ້ນະ ຊວນທອງໃສປະ ທອງໃສບໍ່ຢາກປະ. ທອງໃສເວົ້ານະ ອັນນີ້ເວົ້າຄວາມຈິງເລີຍ. ວ່າຄືນ ຄືນ ຍາມຫາຍປຶບນະ ມັນຈະຫາປາຢ່າງດຽວ ແບບວ່າ ຫາປາປຶບນະ ວ່າຈະຄືນ ຍາມຫາຍປຶບນະ ວ່າໃຫ້ໂຕບໍ່ປາ ຕ່າງຄົນຕ່າງປາ ມັນກະເປັນມາຊິ ມັນອຸກປານໃດ. ອ້າວ ຂ້ອຍຖາມເຈົ້ານີ້ ຕັ້ງແຕ່ຕອນນັ້ນທັນໄດ້ມາເຮັດເຮືອນໃຫ້ນີ້ ເປັນແບບນີ້ຢູ່ບໍ່? ບໍ່. ໂອ້ ມາຕ່າງຄ່າໃດເອົາ ຄ່າລາວໄປຫາເງິນແມ່ນບໍ່? ໄປຫາເງິນນີ້. ໂອ້ ແຕ່ກີ້ບໍ່ໄດ້ຜິດປົກກະຕິຫຍັງເລີຍ? ບໍ່. ຄ່າໄປຫາເງິນ ຄ່າໄປອັນເຮັດວຽກເຊໂນນີ້. ໂດຍ. ປ່ຽນເລີຍ. ປ່ຽນເລີຍ. ອັນນີ້ກໍຄືຄວາມຈິງພີ່ນ້ອງເອີຍ ແຕ່ກີ້ນີ້ບໍ່ຜິດບໍ່ແບບ ຖ້າເປັນຈັ່ງຊີ້ ທຸກຄົນກໍຊິຄິດບໍ່ວ່າສາວບຸນຊິມາເຮັດໃຫ້ນະ ຄິດວ່າເຂົາຮັກກັນແພງກັນ ຜູ້ໃຫຍ່ເພິ່ນແຫຼະວ່າ ເດັກນ້ອຍຄູ່ນີ້ຮັກກັນແພງກັນ ຜູ້ໃຫຍ່ໃຫ້. ໄປຫາເງິນເດີ ລູກກໍວ່າໄປດີເນາະ ມາບອກໃຫ້ໄປເນາະ ໄປເປັນມາຊິ ລູກກໍຢາກໃຫ້ມາຕົວະເນາະ ບັດໃຫ້ມາ ຢາກ ມີແຕ່ວ່າໄປຫາເງິນໃຫ້ມາ ເອົາ ເຈົ້າຂອງເປັນມັນເອງເນາະ. ໂອ້ຍ ມັນຫາເງິນ ຄັນຫາເງິນກໍເປັນຫາເງິນເນາະ. ໂດຍ ໄປຫາເງິນຕົວະ. ເອົ້າ ຢ່າດອກທອງເອີຍ ຄືເຈົ້າເວົ້າຫັ້ນແຫຼະ. ມັນເວົ້າຫັ້ນ ມັນວ່າ ວ່າ ຢູ່ບໍ່ໄດ້ ມັນວ່າ. ດອງກໍຍັງບໍ່ໄດ້ແຕ່ງ ພຽງກໍຍັງບໍ່ໄດ້ແຕ່ງ. ເອົາຫຼາຍໆ ຄືແມ່ ນ້ຳຝົນເປັນຄົນບອກວ່າ ເຈົ້າບໍ່ຕ້ອງມາເດີ ດຽວຂ້ອຍຊິເຮັດເອງ. ອັນນີ້ແມ່ທອງໃສເປັນຄົນເວົ້າ ລາວເລີຍບໍ່ມາ. ບໍ່ມີໃຜຮັບ ບໍ່ມີໃຜລອງ. ອັນນີ້ກໍບໍ່ມີໃຜຮັບໃຜລອງ. ແລ້ວໂທໃຫ້ ໂອ້ຍ ໂທໃຫ້ແມ່ ວ່າ ເອົ້າ ໂທໃຫ້ ຢ່າດອກ ເລື່ອງນັ້ນນະ. ແລ້ວລະ ໂຕນະ ມັນຢາກປະກໍໃຫ້ປະ ເຖິງຊິແຕ່ງກໍປະຄືເກົ່າ. ໂດຍ. ຄົນມັນຊິປະນະ. ໂດຍ. ແຕ່ງກັນກໍຄືເກົ່າ ຢ່າ ລາວຢາກໄປກໍໃຫ້ລາວໄປ ບໍ່ຕ້ອງຫຍັງ. ເຈົ້າກໍມີແຕ່ທຳໃຈ ເຈົ້າກໍຄິດຊະວ່າ ປະແລ້ວຂ້ອຍກໍຍ້າຍມາຢູ່ບ້ານ ຖືວ່າມາຢູ່ນຳເພິ່ນ. ໂດຍ. ເຮັດກິນເຮັດຢູ່ສູ່ແມ່ເຖົ້າກິນນະ ຈົບເນາະ ແມ່ຕູ້ເນາະ. ບອກຄຸຍວ່າຕ້ອງມາກໍໄດ້ເດີ ແມ່ທາງແມ່ນັ້ນ ບັດນີ້ຂ້ອຍບໍ່ເຊື່ອແລ້ວ ຊັ້ນລະມາຊັ້ນບັດນີ້. ມາໂລດ ເພາະວ່າຄັນເຈົ້າຊິມາຂຶ້ນ ມັນສະຫຼາຍປານນັ້ນເດ້ບໍ່? ເພິ່ນມາມອບໃຫ້ເຈົ້າວ່າ ເຖິງເຈົ້າຊິປະກັບນ້ຳຝົນກໍຢ່າ ແຕ່ເຈົ້າຕ້ອງມາໃຫ້ມອບວ່າ ດຽວນີ້ເຈົ້າເປັນລູກຜູ້ນີ້ແຫຼະ ມາເຂົ້າຢູ່ບ້ານນີ້ ເຖິງເຈົ້າຊິປະກັບນ້ຳຝົນກໍຢ່າ ແຕ່ເຈົ້າຍ້າຍມາຊະ. ແລ້ວກໍຄຸຍກັນ ເຈົ້າໝົດແລ້ວ ຄວາມໃນໃຈຂອງໜູຊິບອກທຸກຢ່າງ ເບິດທີ່ວ່າຊິບອກເລີຍ ເລື່ອງນີ້ມັນເຮັດໃຫ້ຄວາມຮູ້ຊິຄັກຂະໜາດ. ເມືອເວົ້າໃຫ້ລາວຟັງຢູ່ພຸ້ນລະ. ກໍເປັນງົວຂ້ອຍເອງ ແຕກໜອງງົວຂ້ອຍບໍ່ເອົາ. ມີແຕ່ອັນ ຂ້ອຍບໍ່ມັກ ໃຫ້ລາວຖາມພໍ່ບ້ານຫັ້ນ ຂ້ອຍທັກລາວໄປຢູ່ ແຕ່ໂທບໍ່ໄດ້ເດ້ແມ່ເຈົ້າ ເພາະວ່າລາວບໍ່ຮັບ ລາວບໍ່ຮັບຂ້ອຍ ລາວບໍ່ຮັບແບບເປັນເພື່ອນນະ ມັນກໍເລີຍໂທ. ທາງເບີ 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 ຈະມີບໍ່ເບີ? ຕົວຄຸຍເອົາເບີແລ້ວ. ເບິ່ງ ຊິລອງໂທເບິ່ງ ໂທທາງເບີ. ຄັນວ່າແຕ່ງມັນແຕ່ງໂລດເດ້ ເອັຟຊີ ຄັນບໍ່ມີແລ້ວກໍເອົາໄກ່ຫ້າໂຕມາອີກ ຍັງບໍ່ມີ ຫາກ່ອນ ມີໂຕໜຶ່ງກໍຍັງບໍ່ເຫັນ ຄົນມັນກໍຍັງບໍ່ເຫັນ ໂອ້ຍ ຢູ່ໄປບໍ່ໄດ້ອັນນີ້ ມັນບໍ່ລອດແລ້ວນີ້. ຢ່າຟ້າວປາກ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງຢູ່ທີ່ ບໍ່ຮັບສາຍ. ເພາະຫຍັງຂ້ອຍເລີກ ຍ້ອນຫຍັງວ່າ ຢ້ານມັນຫຼົງຜິດ ຢ້ານມາຄວາມຫົວໃຈ ຢ້ານມັນຜິດຫັ້ນແຫຼະ ເລີກ ຈົບໃຜມັນ ຈົບນັ້ນແຫຼະ. ລູກຄິດແນວນັ້ນໃດ ບໍ່ເລີກຊິເນາະ ມັນໄປຊິເນາະ ຄົນເຮົາກໍຄິດອັນນັ້ນ ມັນຈະແຄ້ນເດ້ບັດເນາະ. ເທື່ອໄປເອົາຜົວແລ້ວບັດຢູ່ບໍ່ລອດ ດຽວຈະກັບມາຫາເຮົາຫັ້ນຕິ. ແບບວ່າຊິ ແບບວ່າໄປຊິແລ້ວ ແບບວ່າໃຫ້ເລີກກັນໄປຊິແລ້ວ ແມ່ນລອງດູກໍ ມັນກໍຄິດວ່າມັນວ່າເລີກກັນແລ້ວ ເຮົາເລີກປຶບແລ້ວ ຕ່າງຄົນຕ່າງໄປແລ້ວ ມັນກໍເຮັດຫຍັງບໍ່ໄດ້ຄືເກົ່າ ເຮົາກໍຊິໄປເຮັດຫຍັງບໍ່ໄດ້ດອກ. ຄຸຍກັນເບິ່ງ ທອງໃສ ຊຸມເຈົ້າກໍຄຸຍກັນເບິ່ງວ່າ ຄັນຊຸມເຈົ້າຊິເລີກກໍເລີກໃຫ້ມັນຈົບ. ນັ້ນແຫຼະ. ຄັນເລີກກໍໃຫ້ຮູ້ ຄືເຈົ້າເວົ້າຫັ້ນແຫຼະ. ເລີກໃຫ້ຮູ້ກໍບອກຢູ່ເນາະ ກໍມາຄືນນີ້ບອກ ເລີກໃຫ້ຮູ້ ເໜື່ອຍພໍແລ້ວກໍມຶງ. ກໍບອກພໍ່ບອກລຸງ ຄັນວ່າຊິເລີກກັນແລ້ວກໍໄດ້ ກໍບອກເພິ່ນໄດ໋. ມັນຕັດປຶບ ມັນຕັດປຶບລະ ເອົາເຖົ້າຕາແກ່ມາເວົ້າອີກແຫຼະ. ຮະ. ອ້າວ ມັນກໍຕ້ອງມີແຫຼະ. ຫຼືວ່າຈະມີແລ້ວບໍ່? ພີ່ນ້ອງເຈົ້າຫັ້ນແຫຼະ ໃຫ້ເພິ່ນຮັບຮູ້ນຳ ຄັນປະກໍໄດ້. ກັນແຫຼະ ກໍໃຫ້ເພິ່ນຮູ້. ອັນນີ້ເລີກບໍ່ເລີກ ວ່າເລີກບັດຍັງບໍ່ຈົບເນາະ. ໄດ້ຂຽນໃບນ້ຳຕານຄັກແນ່ບໍ່ ຕອນມາໄຫວ້ພະດອງ? ບໍ່ທັນໄດ້ຂຽນແມ່ນບໍ່? ມີແຕ່ໄຫວ້ໄວ້ຊື່ບໍ່? ຕົກລົງເທົ່າໃດຄ່າດອງເຈົ້າຕອນໄຫວ້ກັນ? 10 ລ້ານ. ຍັງມີເທົ່າໄດ້ບໍ່ ນັ້ນ ທຸກຢ່າງຕອນນັ້ນ 10 ລ້ານບໍ່ຍັງ? 10 ລ້ານກັບຄຳບາດໜຶ່ງ ກັບງົວໂຕໜຶ່ງ. ໂດຍ. ຢ່າດອກ ຄ່ອຍ ອັນເລື່ອງເລີກບໍ່ເລີກນີ້ໃຫ້ເຈົ້າຄຸຍກັນ. ຄັນວ່າຊິເລີກ ເຈົ້າກໍໃຫ້ບອກຂ້ອຍຈົບດີ ຝົນເອີຍ. ກັນໄປຊິໄດ້ ແຕ່ວ່າເຖິງເຈົ້າຊິເລີກກັບຂ້ອຍ ແຕ່ຂ້ອຍບໍ່ໄດ້ໜີໄດ້ເຮືອນ ເພາະວ່າເພິ່ນມອບໃຫ້ເຈົ້າແລ້ວ. ໂດຍ. ເຈົ້າກໍຢູ່ເປັນເຮືອນຂອງເຈົ້າ. ແມ່ນຢູ່ ຢູ່ດິນນີ້ເຈົ້າກໍຢູ່ເບິ່ງເດັກນ້ອຍ ແລະຢູ່ເບິ່ງແມ່ເຖົ້າ. ໂດຍ. ເດັກນ້ອຍນາງໄວ ນາງດວງໃຈ ແລ້ວກໍນາງປີໃໝ່ຫັ້ນແລ້ວ. ໂດຍ. ໃນເມື່ອເຂົາເປັນ ສ່ຳເຂົາເປັນລູກເຈົ້າແລ້ວ ກໍໃຫ້ເຈົ້າເບິ່ງແຍງເຂົາເອົາ. ໂດຍ. ມີແຕ່ແນວນັ້ນ ເຈົ້າກໍຢູ່ໄປ ມີຫາກິນຫາຢູ່ຂອງເຈົ້າຫັ້ນແຫຼະ. ໂດຍ. ຢູ່ໃສກໍບໍ່ຮອດ 100 ດອກ ບໍ່ຄ້ຳຟ້າ. ໂດຍ ແມ່ນ. ຢູ່ໄປ ເຮົາຢູ່ນີ້ເຮົາກໍຄຸ້ນເຄີຍແລ້ວ. ໂດຍ ຄຸ້ນເຄີຍແລ້ວ. ເມື່ອຢູ່ບ້ານກໍຄືເກົ່າແຫຼະ ຢູ່ນີ້ກໍເຮືອນເຮົາ. ຖືວ່າຜູ້ໃຫຍ່ເຮັດໃຫ້ຂ້ອຍແລ້ວ ຂ້ອຍຊິຢູ່ນີ້ລະ ນຳລູກນຳເຕົ້າຂ້ອຍນີ້ລະ. ລູກເຕົ້າໃຫຍ່ ກໍຈັ່ງວ່າກັນ. ສອງນ້ອງກໍມັກ ບໍ່ເອົາກໍແອະໆ ນັ້ນບໍ່ກິນເຂົາ. ດຽວເອົາຕາຍຊິຂາຍກໍບໍ່ໄດ້ເງິນ ຊິເລືອກກິນແທ້ບໍ່ຊັ້ນ? ກິນໃຫຍ່ເລີຍກິນ ຄັນນ້ອຍໆ ໂອ້ ຕາຍແລ້ວແບບນັ້ນ. ທຳມະດາແຫຼະ ທຳແບບວ່າທຳມະດາແຫຼະ ທຳ ເຂົາກໍຢ້ານເຂົາຕິທັງໝົດ ແຕ່ພຸ້ນ ບໍ່ຕິແລ້ວດອກ ແມ່ຕູ້ກໍໄດ້ ວ່າລາວເປັນໃພ້ເພິ່ນ ພີ່ນ້ອງເອີຍ. ຄື FC ເຂົາເວົ້າວ່າແມ່ຕູ້ອັນຂາຍດິນນີ້ເງິນໄປໃສ ຂາຍດິນນີ້ເປັນພໍ່ຕູ້ອຸ່ນຄຳເດ້ ພີ່ນ້ອງເອີຍ ບໍ່ແມ່ນແມ່ຕູ້ໄດ້ຂາຍດິນນະ. ຜູ້ຂາຍດິນ ລາວກໍລຸ້ນໃຫ້ ລຸ້ນໜ້າໃຫ້. ແມ່ນ ຜູ້ຂາຍດິນໃຫ້ສາວແຕວນີ້ເປັນພໍ່ຕູ້ອຸ່ນຄຳ. ບັດນີ້ລາວກໍອີ່ຕົນທອງໃສແລ້ວ ລາວເລີຍອັນເອົາເງິນຈຳນວນນັ້ນແຫຼະ ໄປໃຫ້ເຂົາປັບນາໃຫ້ທອງໃສ ດຽວນີ້ກໍເລີຍເປັນນາໄຮ່ໃຫຍ່. ປັບໃຫ້ໄດ້ຊຸດນີ້ນະ. ລາວອີ່ຕົນທອງໃສແລ້ວໄປປັບໃຫ້ບັດ ກໍປັບໃຫ້ຊຸດນັ້ນແຫຼະ ປັບໃຫ້ໄດ້ ແຕ່ກ່ອນບໍ່ທັນຜິດກັນເດ້. ແຕ່ກີ້ບໍ່ທັນຜິດກັນໂລດ ໂອ້ ຂາຍດິນໂລດ ໄປປັບນາໃຫ້ຫຼານ ພໍໄດ້ ໃຫ້ທຸກຄົນແລ້ວ. ແຕ່ກີ້ນະນາເປັນກະປັອກກະແປັກນະ ເຮັດໄດ້ 10 ສອບແລ້ວ ບັດນີ້ລາວເລີຍໄຮ່ນ້ອຍ ລາວໄປໄຖໃຫ້ເປັນໄຮ່ໃຫຍ່ ລາວເຮັດໃຫ້ຊູເລີຍ ຊູຄົວເອົາ ລາວວ່າ. ບັດຫຼານ ກັນມາຜິດກັນ ຜິດກັນ ພໍ່ຕູ້ກໍອີ່ຕົນລາວຢູ່ ຢາກໃຫ້ລູກໃຫ້ຫຼານ ລາວກໍເຫັນທອງໃສດຸໝັ່ນຫັ້ນແຫຼະ ລາວກໍໄດ້ ກໍເຮັດໃຫ້ລູກໃຫ້ຫຼານ. ໃນເມື່ອມັນເປັນຈັ່ງຊີ້ກໍແລ້ວແຕ່ຊຸມເຈົ້າຊິຄຸຍກັນ. ໂດຍ. ຖ້າວ່າເຈົ້າຢາກໃຫ້ມັນຈົບກໍຄຸຍກັນ ແລ້ວກໍເລື່ອງໂຕທີ່ແມ່ເວົ້າຫັ້ນ ເຈົ້າກໍຄ່ອຍບອກແມ່ເດີ. ໂດຍ ບອກເລີຍເນາະ. ຄັນຈັ່ງໃດແລ້ວ ຂ້ອຍກະ ເພາະວ່າສາວບຸນກໍບໍ່ເຄີຍໄປເດ້. ນີ້ກໍຊິຈ້າງທີ່ ບ້ານຫຍັງນະທອງ? ບ້ານພັງທານ. ພັງທານ ເມືອງຄົງ ຮອດເມືອງຄົງຄືວ່າຮອດບ້ານລູກນະ. ຈາກເມືອງຄົງໄປຊ່ຳໃດ ຊ່ຳບໍ່ໄປດົງເຫັນນີ້? ບໍ່ຮອດດອກ ໃກ້ກວ່ານີ້. ໃກ້ກວ່ານີ້ອີກ. ໃກ້ກວ່າຫຼືໄກກວ່າ? ໃກ້. ໂອ້ ແຕ່ວ່າທາງມັນຊິຍາກໜຶ່ງ. ທາງມັນຊິຍາກ. ມັນຂ້າມເຊເດ້. ເອົ້າ ຂ້າມເຊນີ້ຂົວນ້ອຍຫຼືຂົວໃຫຍ່? ແຕ່ດູໂທນນີ້ເຂົາໃສ່ແຕ່ບັກ. ຮະ? ບັກໃຫຍ່. ເປັນໃຫຍ່ແມ່ນບໍ່? ບັກໃຫຍ່ແຫຼະ. ຂົວດິນແມ່ນບໍ່? ບັກໃຫຍ່ເລີຍ ແຕ່ວ່ານ້ຳບົກນັ້ນ ຄັນມັນເປັນຂົວຈົມເອີ້ນ. ໂອ້ ເຂົາເອີ້ນຂົວຈົມ. ໂດຍ. ບໍ່ຖືກນ້ຳມາຫຼາຍ ນ້ຳມາຫຼາຍກໍໃສ່ແຕ່ບັກບັດນີ້ ບັກໃຫຍ່ເຂົາເດ້. ມັນບໍ່ໄດ້ມີບໍ່ ອັນຂົວຂຶ້ນສູງໆຊີ້? ບໍ່ມີ. ໂອ້ ຕ້ອງຂ້ວມຂົວຈົມ. ໂດຍ ຖ້າມີກໍຢູ່ໃກ້ ຖ້າມີກໍຕ້ອງຂ້ວມທາງພີ້ແຫຼະ ໃກ້. ນັ້ນແຫຼະພີ່ນ້ອງເອີຍ ທີ່ວ່າເຮົາບໍ່ຢາກໄປໂລດຄືຫຍັງ ເຮົາຢາກໃຫ້ທາງແມ່ລາວນີ້ຄຸຍຮຽບຮ້ອຍແລ້ວເຮົາໄປ ແລ້ວຄືເອົາມາໂລດຊີ້ນະ ໄປແລ້ວສາວບຸນບໍ່ຢາກນອນຫຼາຍມື້ ສາວບຸນກໍມີພາລະທັງພີ້ ໂດຍ ລູກເຕົ້າແດ່. ໄດ້ຄຸຍແລ້ວ ໄດ້ຢາກພາລາວໄປເບິ່ງນີ້ນະ ຄັນໃຫ້ລາວ ເຮົາກໍຢາກລອງເບິ່ງຫັ້ນແຫຼະ ໄລຍະທາງມັນຊິປະມານເທົ່າໃດ ໃກ້ໄກສ່ຳໃດ ເຮົາກໍໄດ້ພວມນີ້ຟັງເບິ່ງ ແລະໃຫ້ເຈົ້າຕິດຕໍ່ແມ່ເຈົ້າໃຫ້ໄດ້ເດີ. ໂດຍ ໄດ້ ລາວໂທຕະຫຼອດແລ້ວ ແຕ່ຕອນນີ້ຊິວ່າລາວພິຈາລະນາ ທີ່ແມ່ມານະ ແມ່ກໍບໍ່ໄດ້ຄິດດອກວ່າຈຸມເຈົ້າຄຸຍຫຍັງກັນ ເມື່ອຄືນມາວ່າຊິມາຖາມເລື່ອງນີ້ແລ້ວມື້ນີ້ ເພາະວ່າເລື່ອງເຮືອນເລື່ອງຊານເຮົາມອບກັນແລ້ວ ບັດລະແມ່ຊິມີແຕ່ຄຸຍວ່າ ເປັນຈັ່ງໃດ ຢາກໃຫ້ເຈົ້າຍ້າຍມາຢູ່ພີ້ ໃນເມື່ອເຮົາມີຊື່ເປັນເຈົ້າຂອງເຮືອນແລ້ວ ແລະຢາກໃຫ້ມີໃບຍົກຍ້າຍມາ ເຖິງເຮົາ ເລື່ອງເຈົ້າກັບເມຍເຈົ້ານະ ຊິປະຫຼືຊິຢູ່ກໍແລ້ວແຕ່ເຈົ້າສອງຄົນຄຸຍກັນເອງ. ຊິວ່າບໍ່ຄຸຍນັ້ນແຫຼະ. ບໍ່ມີໃຜຕັດສິນໃຈໃຫ້ໄດ້. ແຕ່ວ່າມັນຢາກປະເຮົາກໍໂລດ ປະແລ້ວໂລດວ່າ ແຕ່ມັນບໍ່ໄດ້ຫຼາຍເທື່ອແລ້ວຄັບນີ້ ຄຳວ່າປະນີ້ ກໍຄິດມາຕະຫຼອດວ່າ ຫຼັງກໍໄປຫຍັງລະໄປ ຫຼາຍເທື່ອເລີຍ. ໂດຍ. ແຕ່ກີ້ບໍ່ເຄີຍມີແມ່ນບໍ່? ໂດຍ ແຕ່ວ່າແຕ່ຜິດມານີ້ມັນວ່າມັນຫຼາຍເທື່ອແລ້ວ. ຫາເທື່ອແຕ່ຢາກປະນີ້. ຄືນນີ້ແຮງຫຼາຍຕິ? ຄືນນີ້ອັນ ວ່າຜູ້ດຽວ ຄືນນີ້ວ່າ ຖ້າບໍ່ມັກ ຖ້າເຫັນມັນເທື່ອກໍປະ ແຕ່ວ່າປະເພິ່ນແລ້ວກໍມານອນ ແຕ່ວ່າຜູ້ດຽວວ່າ ໂອ້ ກູວ່າຕົວທຸກຢ່າງມາ ວ່າກັບມັນນະ ມັນກໍນອນຟັງນັ້ນແຫຼະ ເຮົາກໍເວົ້າ ເຮົາກໍບໍ່ຖຽງ ນອນຟັງນັ້ນແຫຼະ. ພີ່ນ້ອງເອີຍ ບໍ່ຈັກຊິເວົ້າ ບໍ່ຈັກຊິວ່າແລ້ວ ຂ້ອຍກໍໄດ້ເນາະ ເຮັດ ມັນຢາກປະແລ້ວວ່າ ປະຕາມໃຈມັນແຫຼະ. ພີ່ນ້ອງ ແຕ່ລະເຄສ ບາງຄົນກໍວ່າ ໂອ້ຍ ສາວບຸນໄປເຮັດໃຫ້ແລ້ວມັນ ອັນນີ້ສາວບຸນກໍເຮັດຫຼາຍເຄສຢູ່ ພີ່ນ້ອງ ຜູ້ແຖວທາງເໜືອ ຜູ້ທີມງານສາຍບຸນເພິ່ນເຮັດກະມີຄືກັນ ແຕ່ວ່າມັນຄົນລະຢ່າງ ລາງຄົນກະສູບຢາມ້າ ຜິດລູກຜິດເມຍ ຄືລາງຄົນກະຕີກັນ ບັດອັນນີ້ມັນບໍ່ໄດ້ຕີກັນ ເມຍຢາກປະ ອັນນີ້ມັນແຕ່ລະຄົນມັນບໍ່ຄືກັນ ອັນນີ້ເປັນຈິດໃຈຂອງເຂົາ ມັນບໍ່ໄດ້ເປັນກັບເຮົາ ໃນເມື່ອເຮົາເຮັດໃຫ້ເຂົາບໍ່ຕ້ອງການ ຫຼືວ່າທອງໃສນີ້ໂອເຄ ຍັງຄືເກົ່າປົກກະຕິ ຜູ້ທີ່ມັນປ່ຽນກໍຄືຜູ້ເປັນເມຍ ດຽວນີ້ນະ ແບບ ຫຍັງເຂົາເອີ້ນອີ່ຫຍັງລະ ມັນແບ່ງແລ້ວນະ ໃຈມັນແບ່ງເຄິ່ງແລ້ວ ດຽວນີ້ມັນບໍ່ແບ່ງເຄິ່ງຊະ ມັນໄປທາງພຸ້ນ ບໍ່ຢູ່ເຄິ່ງທາງນີ້ຊະ. ກໍ ຢ່າລາວ ສ່ວນອັນນີ້ລູກກໍມັນທຳໃຈ ໂອ້ ທຳໃຈໄດ້ແລ້ວ ໄດ້ຈັກເປີເຊັນແລ້ວ ທຳໃຈ ກໍຊິວ່າ 50 ກໍເຮົາກໍເລີກໄປເລື້ອຍແລ້ວລູກ ໂອ້ ແບບ ເມື່ອຍ ມັນເບິດຄວາມທົນ. ເຖິງຊິທຳໃຈໄດ້ເດີ ເຈົ້າຢ່າໄປ ຊິໄປກິນຂອງມຶນເມົາ ກິນເຫຼົ້າ ກູຊິທຳໃຈ ຢ່າໄປເອົາໂຕນີ້ມາຕັດສິນເດີ ບໍ່ໃຫ້ເຮັດໂຕນີ້ ເຈົ້ານາຍເຈົ້າຊິເສຍຄົນ ບໍ່ໃຫ້ວ່າ ກູຊິກິນໃນສິ່ງທີ່ມຶນເມົາ ເປັນຢາແນວສິ່ງທີ່ບໍ່ດັບບໍ່ດີບໍ່ ໂຕນັ້ນແບບອັນຕະລາຍ ບໍ່ໃຫ້ເຮັດໂຕນີ້ ຄືວ່າຖ້າວ່າເມຍເຮົາເລີກເຮົາແລ້ວ ເຮົາຕັດສິນໃຈວ່າ ກູຊິຕັ້ງໂຕບາດນີ້ ໃນເມື່ອເຂົາໄປແລ້ວ ເຮົາຕັ້ງໂຕຂອງເຮົາ ເຮັດຂອງເຮົາໃຫ້ມັນດີກວ່າເກົ່າ ວ່າຊັ້ນຊະ ໃຫ້ມັນດີກວ່າເກົ່າ ບໍ່ຮັ່ງບໍ່ມີ ຢາກໃຫ້ມັນດີກວ່າເກົ່າ ຊີວິດຂອງເຮົານີ້ວ່າ ໃຫ້ຂ້ອຍນີ້ເປັນຄົນດີ ທີ່ຜ່ານມາຂ້ອຍເປັນຄົນຂີ້ເຫຼົ້າບໍ ຂ້ອຍເປັນຄົນຂີ້ຢາ ປົດອອກເບິດໂຕນະ ເອົາອອກຈາກສະໝອງ ເຈົ້າເອົາສະໝອງຂອງເຈົ້າໄປຄິດແນວໃດ ຊິລ້ຽງຊີວິດເຮົາລອດ ຊິລ້ຽງລູກເຮົາໄດ້ ຢ່າໄປຄິດ ອັນນີ້ແມ່ບອກເຈົ້າໄດ໋ນີ້ ເຈົ້າຊິຟັງກໍຟັງ ແຕ່ວ່າຂ້ອຍອີ່ຕົນເຈົ້າທີ່ຂ້ອຍບອກນີ້ ໂດຍ ໃຫ້ເຈົ້າຄິດວ່າ ຂ້ອຍຊິປ່ຽນຊີວິດຂອງຂ້ອຍ ປ່ຽນໃໝ່ ສິ່ງໃດມັນບໍ່ດີຂ້ອຍເອົາອອກ ເອົາແຕ່ສິ່ງດີໆເຂົ້າມາ. ໂດຍ ນີ້ລາວກໍເລີຍວ່າຊິດີກັບມັນວ່າ ລາວຊິໄປຫຍັງ ພໍ່ເຖົ້າຊວນກໍໄປຕະຫຼອດ ໄປໃສນະ ລູກວ່າຊິດີແລ້ວ ເມື່ອດີ ຊິວ່າເຮັດດີບໍ່ເຮັດໃສ່ກໍເລີກແລ້ວ ແລ້ວກໍວ່າແລ້ວ ເຮົາເຮັດແບບວ່າໄປຫາທຸກຢ່າງນະ ແບບວ່າມີງານໃຫ້ທຳ ໝູ່ກໍໄປ ງານໃດເຮົາກໍທຳ ຕອນນີ້ລາວວ່າ ສາຍຕາມໃຈວ່າ ໃຫ້ໄປໄທບໍ່ ເຮັດວັດນຳກັນ ລູກກໍຊິໄປວ່າ. ໂອ້ ຊວນກັນ. ບັດນີ້ອັນນີ້ວ່າ ລູກໄປເຮັດຄືນວ່າ ເຊົາແລ້ວ ວ່າບໍ່ໄປແລ້ວນີ້ ໄປ. ໂອ້ ເພິ່ນເວົ້ານະ. ລູກນະເວົ້ານະ. ໂອ້ ເພາະວ່າເພິ່ນເຮັດກ່ອນແລ້ວ. ລູກກໍບໍ່ໄປແລ້ວບັດນີ້ ແຕ່ວ່າບັດກໍໃຫ້ບັດເຮັດນະ ລູກກໍບໍ່ເຮັດແລ້ວນີ້ ຢູ່ນີ້ແຫຼະ. ພໍເພິ່ນເວົ້າແນວນີ້ແຫຼະແມ່ນບໍ່? ລູກຄິດມາ ກໍຄິດມາຕະຫຼອດແລ້ວ ເລື່ອງຄຳວ່າ ເລື່ອງນີ້ ເວລາມັນວ່າ ຄືວ່າຊິດີ ມາທຳງານເໜື່ອຍນະ ໄຖນາເໜື່ອຍ ຄືໄຖນາປູກກິນເຂົ້ານີ້ ແລ້ວຄົນເໜື່ອຍໄຖນານະ ໃຫ້ມັນແລ້ວນະ ມາວ່າມາດົນຊິ ໂຕເຈົ້າຂອງນີ້ມັນແຮງເໜື່ອຍເຂົ້າກວ່າເດີມອີກ. ເຮັດວຽກເມື່ອຍໆມາ ແລ້ວມາພັດຖືກເມຍເວົ້າແນວນີ້ ແຮງເມື່ອຍແລ້ວວ່າ ຄິດວ່າຊິມາແລ້ວຊິມີກຳລັງໃຈຕິ. ແລ້ວກໍ ຖ້າວ່າໄປປຶບນີ້ ແລ້ວໄປນອນຢູ່ນາບໍ່ ມີເຮັດຫຍັງບໍ່ ລູກກໍຊິບໍ່ວ່າຫຍັງດອກ. ອັນນີ້ໄປໄຖນາໃຫ້ພໍ່ເຖົ້າ ໄຖນາ ໄຖນາຢູ່ນີ້ ໄປໄຖນາຊ່ອຍພໍ່ເຖົ້າ ຍັງເປັນແນວນີ້ແມ່ນບໍ່ລະ? ໂດຍ. ຢ່າດອກ ທອງໃສ ເຮັດຈັ່ງໃດ ບໍ່ຄິດເລີຍເນາະ ຈັກລູກເຕົ້າຊິກິນຈັ່ງໃດ ເນາະ. ໃຫ້ມັນແລ້ວ 2 ວັນ ແລ້ວນະ ເທົ່ານັ້ນ ເທົ່າແລ້ວ 2 ວັນນະ. ລູກລາວກໍເປັນຄົນໄດ໋ພີ່ນ້ອງເອີຍ ເດັກນ້ອຍຫັ້ນນະ ພາກັນອອກນາແລ້ວສາມຄົນ ຍູ້ລໍ້ອອກໄປ ຍູ້ລໍ້ອອກໄປເປັນຄົນ ໄປແລ້ວ ເພິ່ນໄປເຝົ້ານາແຫຼະ. ກິນເຂົ້າຫຼາຍໆເດີຍາຍ ຊິໄດ້ແຂງແຮງ. ດຽວນີ້ ກິນມັນຢາກ ຢາກມັນບໍ່ຢາກ. ກິນເຂົ້າຫຼາຍໆ ຊິໄດ້ແຂງແຮງ ຊິໄດ້ຢູ່ນຳລູກນຳຫຼານໄປດົນໆ. ຫຼານເຈົ້າຍັງອີກສາມຄົນ ແມ່ມັນຊິໄປປະອີກລະ. ສູ້ໆ ຍາຍ. ມັນຢາກກິນຫຼາຍ ຄັນມັນບໍ່ຢາກ ມັນຢູ່ໝົດມື້ໝົດເວັນ. ຄ້ຽວໝາກບໍ່? ບໍ່ກິນເຂົ້າແຕ່ຄ້ຽວໝາກ. ກິນໄດ້ສອງຄຳຊ່ຳນີ້ແຫຼະ. ກິນສອງຄຳຊ່ຳນີ້. ໂອ້ຍ ຄືບໍ່ກິນຊ່ຳນີ້? ມັນບໍ່ຢາກ. ອີ່ເພິ່ນຖາມວ່ານີ້ ເອີ ບໍ່ກິນຫຼາຍແທ້ແມ່ ມັນບໍ່ຢາກ ອອກເລີຍ. ຍຳບໍ່ໄດ້ ມັນ ມີແນວໃດມັນເປັນຕາແຊບລະຫາມາໃຫ້ແມ່ເຖົ້າກິນເດີ. ເຈົ້າຢາກຫຍັງ? ເອົາ ເຈົ້າຢາກຫຍັງແຊບກວ່າໝູ່ນຳປາກເຈົ້າ ຄວາມຄິດເຈົ້າ. ເຊົາຢາກແລ້ວບໍ່ຊີ້ນນະ? ເອີ ຢາກກິນຊີ້ນຫັ້ນແຫຼະ ຢູ່ ຢາກກິນຊີ້ນ. ບໍ່ມີບໍ່? ບໍ່ມີບໍ່ຊີ້ນເພິ່ນເຮັດຢູ່ນີ້? ບໍ່ ໃຊ່ຄ່ະ ໃຊ່ຄ່ະ. ໂອ້ ເພິ່ນບໍ່ໄດ້ເຮັດ. ບໍ່ມີດອກ. ໂອ້ ບໍ່ມີນີ້ ດຽວນີ້ງົວມັນຢາກຕາຍຫ່າຫຼາຍ ກິນຊີ້ນກໍບໍ່ຄັກຄືມື້ນີ້ ເພິ່ນຫ້າມກິນຊີ້ນ ງົວຕາຍຫ່າຫຼາຍຊຸມື້ນີ້. ໄປບ້ານນ້ອງໄຊຕັ້ງແຕ່ກິນໝົງ ເອົ້າ ມື້ນັ້ນຫັ້ນ ຈັ່ງເຈັບທ້ອງ ເປັນຫຍັງຈະບໍ່ບອກຂ້ອຍມາວ່າ ກິນໝົງ ຄັນຢ່າບອກ ຂ້ອຍຊິຍ່າງເມືອ ແຕ່ວ່າໄທເດ້ ວ່າຍັງບໍ່ໄດ້ກິນບໍ່ ຕາຍບາດເຍົາເດ້. ສາພີ່ນ້ອງເອີຍ ມື້ນີ້ກະຊິປະມານນີ້ແຫຼະ ມີແຕ່ຖ້າລໍອັນນັ້ນໃຫ້ທ້ອງໃສແຫຼະເນາະ ຕັ້ງອົກຕັ້ງໃຈແຫຼະ ຕັ້ງໃຈ ໂທບອກລາວວ່າໄດ້ຫຍັງ ນີ້ແຫຼະ ເຈົ້າກໍໂທບອກ ໄປຫາເຂົາໂທໃຫ້ຂ້ອຍກໍໄດ້. ຖ້າມັນມາເອົາສາມາດແລ້ວ ຄັນລາວບໍ່ເອົາມາກໍຢ່າ. ຄັນລາວ ເຈົ້າໂທໃຫ້ແມ່ເຈົ້າແຫຼະ ແມ່ເອີຍ ເອົາເບີເຈົ້າໃຫ້ເຮົາແດ່ແຫຼະ ຈົດເອົາເບີລາວຫັ້ນບັດນີ້ເດີ. ນີ້ມັນມາຊິໂທໄດ້ດຽວນີ້. ເອີ ຄັນລາວມາແຫຼະ ຂ້ອຍຊິໂທຫາອີ່ແມ່ ວ່າຊິເວົ້າໂລດ. ເຈົ້າຢູ່ແນວສັບອັນນີ້ໄວ້ລະ ຄ່ອຍເວົ້າຄ່ອຍຈາກັນ ມາກໍຖາມກັນຈົບດີເດີ. ບໍ່ມີໃຜຕັດສິນໃຈແທນເຮົາໄດ້ໃດ໋ ຊີວິດຜູ້ ບໍ່ໃຊ່ດອກ ລູກກໍວ່າຄຳດຽວນີ້ແຫຼະ ວ່າດຽວນີ້ ເອົາຄຳດຽວນີ້ແຫຼະ ຖືວ່າໃຊ້ໝູ່ເຮັດໃສ່ກັນອີກແຫຼະ ກໍຄຳດຽວແຫຼະ ຈົບແລ້ວ ຄິດໄດ້ແລ້ວ. ເຊົ້າເຕີບບໍ່ ເພິ່ນອອກໄປເຊົ້ານີ້? ເຊົ້ານັ້ນແຫຼະ. ເອີ ອອກໄປແຕ່ເຊົ້າເລີຍ. ບໍ່ລ້ຽງຕະແກງນຳບໍ່ ບໍ່ໄດ້ ບໍ່ໄດ້ລ້ຽງຕະແກງບໍ່? ນີ້ ໂອ້ ໄປດຳນາຢູ່ບ້ານໃດກໍເພິ່ນນອນນະ? ໃຜອັນນີ້? ລຸງແຫຼະ ລຸງກັນ ລຸງແດງ ກໍດີແລ້ວ ເອົາລູກເອົາທີ່ພຸ້ນ. ໂອ້ ພີ່ນ້ອງລາວນີ້ ບໍ່ ລູກເອົາໄປພຸ້ນເລີຍ. ຮະ? ກໍເອົາເອື້ອຍຊຸດນີ້. ເອີ ອັນນີ້ບໍ່ຜົວລາວນະ? ໂດຍ ຜົວລາວ. ໂອ້ ຮະ? ໄປດົງ. ໂອ້ ຜົວລາວອັນນີ້ຫະ. ເອົາ ຊັ້ນຈັ່ງໃດກະມີຫຍັງໂທຫາເດີ ສົງໄສເດີ ເຈົ້າຈະໄປກິນເຫຼົ້າເມົາສຸລາເດີ. ເມົາແນ່ ເຂົາເມົາແນ່ ເມົາແນ່. ຢ່າເພິ່ນ ຄະແນນເຮົາຢ່ານັ້ນເນາະ. ໄປພີ່ນ້ອງ ຈັ່ງໃດສາວບຸນຊິຂໍຈົບຄລິບກ່ອນເນາະ. ສູ້ໆເດີ ສົງໄສເດີ. ໄປພີ່ນ້ອງເອີຍ ໄປແລ້ວເດີ. ສະບາຍດີ ສະບາຍດີແມ່ຕູ້ ສະບາຍດີ.